ການເທຣດ Forex ແມ່ນຫຍັງ? ກະບາງຄົນກໍອາດຈະຮູ້ແລ້ວເນາະ ຄຳວ່າການເທຣດ Forex ແມ່ນຫຍັງ, ແຕ່ຄລິບນີ້ສຳລັບຄົນທີ່ຍັງສົງໄສ, ຄລິບນີ້ມີຄຳຕອບ. ກ່ອນອື່ນເຮົາມາທຳຄວາມເຂົ້າໃຈກ່ຽວກັບຄຳວ່າການເທຣດກ່ອນ. ເອົາແບບເຂົ້າໃຈງ່າຍໆ, ການເທຣດກໍຄືການເກັງກຳໄລ, ການຊື້ມາຂາຍໄປ, ຊື້ຖືກຂາຍແພງ, ໂດຍທີ່ວ່າອາດຈະເປັນກຳນົດເວລາທີ່ສັ້ນ, ອາດຈະບໍ່ແມ່ນໄລຍະຍາວເນາະ. ໃຫ້ຄິດວ່າການເທຣດນີ້ກໍຄື ມັນກ່ຽວກັບອີ່ຫຍັງກໍແລ້ວແຕ່ທີ່ມັນຢູ່ໃນລະບົບດິຈິຕອນ, ຢູ່ໃນມືຖື, ຄອມພິວເຕີ, ຢູ່ໃນເວັບໄຊເນາະ, ບໍ່ວ່າຈະເປັນການເທຣດຫຸ້ນ, ເທຣດນ້ຳມັນ, ທອງຄຳ, ເທຣດຄຣິບໂຕ, ເທຣດດັດຊະນີ, ອີ່ຫຍັງພວກນີ້ເອີ້ນວ່າການເທຣດໝົດ. ແລະ ບັດນີ້ເຮົາໄປເຈາະຈົງກໍຄືການເທຣດ Forex ແມ່ນຫຍັງ? ໂອເຄ ການເທຣດເຮົາຮູ້ລະ. ບັດນີ້ Forex ນີ້ຖ້າໃຫ້ຕີແບບເປັນຄວາມໝາຍເຮົາກໍຄືການແລກປ່ຽນເງິນຫັ້ນແຫຼະ, ແຕ່ວ່າຈະບໍ່ແມ່ນຈັບເງິນສົດມາແລກປ່ຽນກັນເນາະ, ກໍຄືການຊື້ຂາຍເງິນຫັ້ນແຫຼະ. ເຮົາຊື້ເງິນຖືກໄປຂາຍເງິນແພງ, ແຕ່ວ່າໂຕນີ້ມັນຈະຢູ່ໃນລະບົບເວັບໄຊເນາະ, ໃນມືຖືຄອມພິວເຕີ ໂດຍທີ່ບໍ່ກ່ຽວກັບເງິນສົດ ໂດຍທີ່ມືເຮົາຈັບເອົາເນາະ, ບໍ່ແມ່ນ. ແລະ ການເທຣດ Forex ນີ້ເນາະ ໃນຄວາມໝາຍຂອງສ່ວນຕົວເອງນະ ຄືຂ້າພະເຈົ້າຈະລວມຄູ່ເງິນກັບຄຣິບໂຕ. ການເທຣດກຳໄລທັງຂາຂຶ້ນຂາລົງນີ້ແມ່ນຈະລວມທັງຄູ່ເງິນ, ຄຣິບໂຕ, ຫຸ້ນ, ດັດຊະນີທອງຄຳຫຍັງຕ່າງໆນະ ທີ່ໂບຣກເກີ ຫຼືວ່າເວັບໄຊໂບຣກເກີນັ້ນໆ ສາມາດໃຫ້ເຮົາເທຣດໄດ້. ເວົ້າງ່າຍໆກໍຄືການຄາດການອະນາຄົດຫັ້ນແຫຼະເນາະ ສຳລັບການເທຣດ Forex ນະ. ສົມມຸດວ່າເຮົາເທຣດຄູ່ເງິນ, ໂຕນີ້ຂ້າພະເຈົ້າຢູ່ໃນ MT5 ເປັນຄູ່ຂອງ EURUSD ເນາະ, ເປັນຄູ່ເງິນໂຕນີ້ເພື່ອນ. ໂຕນີ້ປົກກະຕິທີ່ການແລກປ່ຽນທີ່ເຮົາຮູ້ກັນເນາະ ກໍຄືເຮົາເອົາເງິນສົດນີ້ແລກປ່ຽນກັນ ຫຼືວ່າເຮົາໃຊ້ບັນຊີທະນາຄານເນາະ ເອີ້ນວ່າໂອນເງິນໃຫ້ກັນປະມານນີ້. ແຕ່ວ່າໃນການເທຣດ Forex ຄູ່ເງິນໃນນີ້ເນາະ ສາມາດເຮັດໄດ້ກຳໄລທັງຂາຂຶ້ນຂາລົງ. ສົມມຸດວ່າຕອນນີ້ ໃນລາຄາຕອນນີ້ເນາະ ເຮົາຊື້ຢູ່ໃນລາຄາຕອນນີ້ ຕອນນີ້ເລີຍ ເຮົາຄິດວ່າມັນຈະຂຶ້ນນະ. ຖ້າລາຄາມັນຂຶ້ນໄປຕາມນີ້ ເຮົາກໍໄດ້ກຳໄລ, ແຕ່ວ່າຖ້າມັນລົງຜິດທາງ ເຮົາກໍຂາດທຶນເນາະ. ໂຕຂາດທຶນນີ້ ເຮົາສາມາດກຳນົດໄດ້ວ່າເຮົາຈະກຳນົດໄດ້ວ່າຈະຂາດທຶນເທົ່າໃດເນາະ. ກຳໄລກໍຄືກັນ, ຖ້າໄປຖືກທາງເຂົ້າໄປ, ຖ້າໄປຖືກທາງເນາະ ເຮົາກໍໄດ້ກຳໄລຫຼາຍຄືກັນ. ແຕ່ວ່າໃນນີ້ມັນຈະມີລາຍລະອຽດ ຄຳສັບຫຍັງຕ່າງໆ ຫຼາຍໆຢ່າງເນາະ. ຢ່າງເຊັ່ນ ຄູ່ທອງຄຳ ເປັນທອງຄຳ, ທອງຄຳກໍສາມາດເຮັດໄດ້ຄືກັນເນາະ. ທອງຄຳໂຕນີ້ກໍຄືກັນ, ມັນບໍ່ແມ່ນທີ່ວ່າເຮົາເອົາທອງໄປຂາຍຕາມຮ້ານ, ອັນນີ້ບໍ່ແມ່ນເນາະ, ຢູ່ໃນລະບົບເວັບໄຊດິຈິຕອນ ຢູ່ໃນມືຖືເນາະ. ສົມມຸດໃນລາຄາຕອນນີ້ ເຮົາຄິດວ່າມັນຊິລົງ, ສົມມຸດເຮົາກໍຂາຍເລີຍ ຫຼືວ່າເຊລຈັກຢ່າງນີ້ເນາະ, ເຊລ. ຖ້າມັນລົງຖືກຕາມທີ່ເຮົາເດົາ ມັນກໍໄດ້ກຳໄລ. ຄຣິບໂຕຄືກັນໝູ່ເພື່ອນ, ສະກຸນເງິນຄຣິບໂຕ ຫຼື ບິດຄອຍ, ບິດຄອຍ, ເບິ່ງກຣາຟບິດຄອຍຄືກັນ. ສົມມຸດວ່າເຮົາຄິດວ່າມັນຊິລົງ ເຮົາກໍເຊລ ຫຼືວ່າຂາຍໃນລາຄາຕອນນີ້, ຫຼືວ່າໂຕນີ້ເຮົາສາມາດຕັ້ງຊື້ຕັ້ງຂາຍໄດ້ເນາະ ໂດຍທີ່ວ່າບໍ່ກ່ຽວກັບວ່າລາຄາມັນຊິຂຶ້ນ ຫຼື ຊິລົງເນາະ. ໂຕນີ້ນະ ເອີ້ນວ່າເປັນການຄາດການກຣາຟປະມານນີ້ເນາະ. ຖ້າກຣາຟມັນຊິລົງ ສົມມຸດເຮົາຄິດວ່າກຣາຟມັນລົງ ເຮົາເຊລ, ຖ້າໄປຖືກທາງເຮົາກະໄດ້ກຳໄລ, ຖ້າຜິດທາງກະຂາດທຶນສ່ຳນັ້ນ. ອັນນີ້ຈະເປັນຄວາມໝາຍໃນການເທຣດ Forex ຂອງຂ້າພະເຈົ້າແມ່ນອີ່ຫຍັງເນາະ. ຖ້າໝູ່ເພື່ອນທ່ານໃດທີ່ຍັງບໍ່ເຂົ້າໃຈ ຫຼື ແບບຍັງງົງໆຢູ່ ສາມາດທັກຫາ ຫຼື ເວົ້າແລກປ່ຽນນຳກັນໄດ້ທາງເບີ WhatsApp ຫຼື ໝູ່ເພື່ອນສາມາດຄອມເມັນໄດ້ພາຍໃນຄລິບນີ້ຢູ່ໃນຊ່ອງໄດ້ເລີຍເນາະ. ຢູ່ໃນຊ່ອງກໍຈະມີຫຼາຍຄຳແນະນຳໃຫ້ໝູ່ເພື່ອນສຶກສາ. ຖ້າບໍ່ເຂົ້າໃຈ ແຊັດມາກໍໄດ້ ຫຼື ຂຽນຄອມເມັນກໍໄດ້ເນາະ.